ຂ້າພະເຈົ້າຊື່ ຈັນທະວອນ ພົມມັກດີເນາະ ເປັນນັກຄົ້ນຄວ້າ ເຮັດວຽກຢູ່ສູນເພື່ອການພັດທະນາ ແລະ ສິ່ງແວດລ້ອມຂອງມະຫາໄລເບີນເນາະ. ປັດຈຸບັນກໍຍັງຮຽນຕໍ່ລະດັບປະລິນຍາເອກເນາະ ສາຂາພູມສາດ ແລະ ກະການພັດທະນາແບບຍືນຍົງ ເປັນສ່ວນໜຶ່ງຂອງໂຄງການຊີວິດຈາກດິນເນາະ ຫຼືວ່າ LFL. ໂຄງການຊີວິດຈາກດິນເປັນໂຄງການໜຶ່ງເນາະ ທີ່ວ່າໄດ້ຮັບທຶນຈາກປະເທດສະວິດ ການສະໜັບສະໜູນທາງລັດຖະບານ ສປປ ລາວ ໃນການຄຸ້ມຄອງການລົງທຶນຢູ່ໃນ ສປປ ລາວ ໃຫ້ມີຄວາມຍືນຍົງ. ການຄົ້ນຄວ້າຂອງອ້າຍໂຢແມ່ນຄົ້ນຄວ້າກ່ຽວກັບອີ່ຫຍັງ? ຫົວຂໍ້ປະລິນຍາເອກຂອງອ້າຍເນາະ ເປັນອົງປະກອບ ຫຼືວ່າກິດຈະກຳຂອງໂຄງການຊີວິດຈາກດິນເນາະ ກໍຄືການຄົ້ນຄວ້າເພື່ອເປັນຫຼັກຖານສຳລັບການຕັດສິນບັນຫາທາງດ້ານວິທະຍາສາດນະ ໂດຍສຸມໃສ່ຫົວຂໍ້ທີ່ວ່າກ່ຽວຂ້ອງເຖິງຄຸນຄ່າຂອງການບໍລິການລະບົບນິເວດ. ການບໍລິການລະບົບນິເວດແມ່ນຫຍັງ? ມີຈັກປະເພດ ຄືປະເພດໃດແດ່? ບັນດາປະໂຫຍດຫຍັງຕ່າງໆ ທີ່ວ່າທາງທຳມະຊາດໄດ້ສະໜອງໃຫ້ຄົນເຮົາເນາະ ສາມາດແບ່ງອອກອັນນັ້ນເປັນສາມຄຸນຄ່າເນາະ. ທຳອິດແມ່ນຄຸນຄ່າການໃຊ້ສອຍຫຍັງຕ່າງໆເນາະ ສາມາດນຳໃຊ້ຄຸນປະໂຫຍດໂດຍກົງຈາກທຳມະຊາດເນາະ ບໍ່ວ່າຈະເປັນການສະໜອງນ້ຳສະອາດຫຍັງຕ່າງໆເນາະ. ແລ້ວກະນອກຈາກນີ້ກະຍັງມີຄຸນຄ່າທາງດ້ານວັດທະນະທຳເນາະ ເລື່ອງຄວາມເຊື່ອຫຍັງຕ່າງໆ ທີ່ວ່າຄົນເຮົາມີຕໍ່ກັບທຳມະຊາດເນາະ ຄືຍົກຕົວຢ່າງວ່າເປັນເລື່ອງປ່າສັກສິດຫຍັງຕ່າງໆ. ແລ້ວກະຄຸນຄ່າໂຕທີສາມ ເປັນຄຸນຄ່າທີ່ວ່າຄ່ອນຂ້າງໃໝ່ເນາະ ທີ່ວ່າຫຼາຍຄົນຫຼາຍພາກສ່ວນຍັງບໍ່ທັນເນັ້ນໜັກ ກໍຄືຄຸນຄ່າໃນຕົວມັນເອງ ເປັນຄຸນຄ່າໜຶ່ງທີ່ວ່າບໍ່ກ່ຽວຂ້ອງກັບຄົນເຮົາເນາະ ແຕ່ວ່າສິ່ງທີ່ມີຊີວິດ ຫຼືວ່າຊີວະນານາພັນຕ່າງໆ ມັນສາມາດມີຄຸນຄ່າໃນຕົວມັນເອງ. ປັດຈຸບັນເວທີພາເຂົ້າລາວກຳລັງຮວບຮວມຊະນິດພັນພືດ, ສັດ ແລະ ເຊື້ອລາ. ຈຸດປະສົງຂອງພວກເຮົາແມ່ນເພື່ອສະແດງໃຫ້ເຫັນວ່າຊະນິດພັນເຫຼົ່ານີ້ຖືກນຳໃຊ້ໂດຍຊຸມຊົນທ້ອງຖິ່ນແນວໃດ. ເຈົ້າຄິດວ່າພາເຂົ້າລາວມີຄວາມສົນໃຈກ່ຽວກັບການບໍລິການລະບົບນິເວດໃນດ້ານເຄື່ອງມືການໃຊ້ສອຍ ແລະ ວັດທະນະທຳເທົ່ານັ້ນບໍ່? ເວທີພາເຂົ້າລາວເນາະ ກໍຖືວ່າເປັນເວທີທີ່ວ່າຄ່ອນຂ້າງວ່າໜ້າສົນໃຈເນາະ ໃນການສັງລວມຂໍ້ມູນ. ມັນຈະເປັນບາດກ້າວໜຶ່ງເນາະ ທີ່ວ່າທີ່ດີ ແລ້ວກະສຳຄັນຫັ້ນແຫຼະ ໃນການສ້າງຈິດສຳນຶກສຳລັບຄົນເຮົາເນາະ ໃຫ້ເນັ້ນໜັກຄຸນຄ່າທີ່ແທ້ຈິງຫຼາຍຂຶ້ນໃນອະນາຄົດ. ປະຊາຊົນລາວມີຄວາມເຊື່ອຖືທາງດ້ານວັດທະນະທຳ. ເປັນໄປໄດ້ບໍ່ທີ່ຈະໃຊ້ຄວາມເຊື່ອເຫຼົ່ານີ້ເພື່ອສົ່ງເສີມຄວາມເຂົ້າໃຈກ່ຽວກັບຄຸນຄ່າພາຍໃນຂອງທຳມະຊາດໃຫ້ຫຼາຍຂຶ້ນ? ຄືເຮົາຮູ້ແລ້ວ ຢູ່ບ້ານເຮົາ ເລື່ອງຄວາມເຊື່ອກໍມີຫຼາຍເນາະ. ຍົກຕົວຢ່າງງ່າຍໆ ປ່າສັກສິດຫຍັງຕ່າງໆ ປະຈຳບ້ານເນາະ ຖືວ່າອາດຈະເປັນບາດກ້າວໜຶ່ງທີ່ວ່າຊ່ວຍໃນການປົກປັກຮັກສາຊັບພະຍາກອນທຳມະຊາດ ໂດຍສະເພາະຄືເປັນປ່າໄມ້. ໃນທັດສະນະຂອງເຈົ້າ, ວິທະຍາສາດ ແລະ ຄວາມຮູ້ທ້ອງຖິ່ນຈະເຮັດວຽກຮ່ວມກັນແນວໃດເພື່ອປົກປ້ອງສິ່ງທີ່ມີຄຸນຄ່າພາຍໃນທຳມະຊາດ? ອ້າຍກໍຄືວ່າມີຄວາມສຳຄັນຫຼາຍເນາະ ທີ່ວ່າຈະຕ້ອງໄດ້ພິຈາລະນາທັງສອງດ້ານໄປນຳກັນນະ ເພາະວ່າມັນເວົ້າເຖິງເລື່ອງຄວາມຍືນຍົງເນາະ ໃນການຮັກສາ ຫຼືວ່າຊົມໃຊ້ແບບຍືນຍົງເນາະ ໃນຕໍ່ໜ້າຫັ້ນນະ.